ເລີ່ມທີ່ດີ ເພື່ອຈະກ້າວເຂົ້າສູ່ອາຊີບຫຼາຍຂຶ້ນໃນອະນາຄົດອັນໃກ້ໆນີ້. ດ້ວຍເງື່ອນໄຂດັ່ງກ່າວກັບສາລະທີ່ນຳສະເໜີ ຈະມີສ່ວນໃດທີ່ກ່ຽວຂ້ອງກັບອາຊີບນັ້ນ? ເຊີນທ່ານຕິດຕາມຊົມຕອນ ກິລາໜ້ານ້ຳກັບເງື່ອນໄຂການກ້າວສູ່ອາຊີບ. ການຊ່ວງເຮືອແມ່ນກິລາໜ້ານ້ຳຊະນິດໜຶ່ງທີ່ຕິດພັນກັບບຸນປະເພນີຂອງລາວມາແຕ່ດົນນານ. ສະນັ້ນ ພໍເມື່ອຮອດໄລຍະເຂົ້າພັນສາເຖິງອອກພັນສາ ຈະມີການແຂ່ງຂັນເຮືອຍາວເປັນປະຈຳຢູ່ທຸກໆໜ້ານ້ຳທີ່ເຄີຍຈັດຜ່ານມາ ຫຼື ໜ້ານ້ຳທີ່ຈັດຕັ້ງຂຶ້ນໃໝ່ໃນບາງໝູ່ບ້ານ, ໂດຍຕິດພັນກັບການທ່ອງທ່ຽວ ແລະ ຄວາມສາມັກຄີພາຍໃນບ້ານ ກໍຄືຄວາມສາມັກຄີທົ່ວປວງຊົນ. ຈາກໄຊຊະນະຈົນກ້າວເຖິງລາງວັນຊົມເຊີຍທີ່ມີລາງວັນເປັນເດີມພັນຕ່າງໆນານາ ກໍແມ່ນສ່ວນໜຶ່ງທີ່ເປັນແຮງຜັກດັນໃຫ້ນັກສີພາຍທຸກຄົນມີຄວາມມຸ່ງຫວັງ ເພື່ອຄວ້າເອົາລາງວັນກໍຄືຊື່ສຽງມາສູ່ໝູ່ບ້ານຂອງຕົນ. ການທີ່ຈະມີໄຊຊະນະໄດ້ນັ້ນ ເບື້ອງຫຼັງຂອງນັກສີພາຍກໍບໍ່ແມ່ນເລື່ອງທຳມະດາ, ຕ້ອງໄດ້ພິຖີພິຖັນ ແລະ ເອົາໃຈໃສ່ເປັນຢ່າງດີໃນການຝຶກຊ້ອມ ແລະ ປະຕິບັດຕາມຄູຝຶກທຸກສະຖານທີ່ການຝຶກແອບ. ດັ່ງນັ້ນ, ການຝຶກຊ້ອມທີ່ໜ້ານ້ຳຂອງ ບໍ່ວ່າຍາມບ່າຍ ຫຼື ຄ່ຳຄືນ ຢູ່ໃນໄລຍະນີ້ ແມ່ນມີບັນຍາກາດທີ່ຄຶກຄື້ນເປັນພິເສດ ເມື່ອໄດ້ເຫັນຂະບວນການຝຶກຊ້ອມເຮືອ ຫຼື ການໄດ້ຍິນສຽງຮ້ອງໂຫ່ແຊວ ທີ່ເປັນສຳນຽງເອກະລັກຂອງນັກສີພາຍ. ສະເພາະສີພາຍບ້ານສີອັດໃຕ້ຂອງພວກເຮົາແຕ່ລະປີນີ້ກໍໄດ້ມີການຫ້າງຫາກະກຽມ ເປັນຕົ້ນວ່າ ຫຼັງຈາກແລ້ວທາງດ້ານວຽກງານຂອງບ້ານ ກໍຄືການປັກດຳນາຫັ້ນ ຫຼັງຈາກນັ້ນກໍໄດ້ມາເຕົ້າໂຮມກັນຢູ່ທີ່ບ້ານນີ້ ເພື່ອໃນການກຽມຄວາມພ້ອມໃນການຈະຝຶກຊ້ອມ ເປັນຕົ້ນວ່າອັນໜຶ່ງລະແມ່ນຈະໄດ້ຝຶກຊ້ອມທາງດ້ານພະລະກຳລັງ ກໍຄືການເອົາຄວາມພ້ອມຢູ່ທາງດ້ານພາກບົກ ຄືທິດສະດີ. ໃນເມື່ອໃນໄລຍະປະມານເຄິ່ງເດືອນ ຫຼັງຈາກນັ້ນຈຶ່ງໄດ້ລົງສຳຜັດເຮືອສອບ ໝາຍຄວາມວ່າຍັງບໍ່ທັນແມ່ນເຮືອແຂ່ງຂັນຕົວຈິງ ແຕ່ແມ່ນເຮືອສອບ ເພື່ອຈະເຂົ້າໄດ້ນັ່ງເຮືອແຂ່ງຂັນຕົວຈິງອີກຄັ້ງໜຶ່ງ ໃນປະມານອີກເດືອນກວ່າໆ ແລ້ວມັນຈະໄດ້ລົງເຮືອຕົວຈິງ. ໂດຍລວມໆແລ້ວ, ນັກສີພາຍທົ່ວໆໄປ ຈະເປັນເພດຊາຍຫຼືຍິງ ແມ່ນມີອາຊີບເປັນຊາວນາ ຫຼື ຊາວສວນ ເກືອບວ່າ 100 ສ່ວນຮ້ອຍ. ດັ່ງນັ້ນ, ຈຶ່ງເກີດຊ່ອງວ່າງໃນການຝຶກຊ້ອມເຮືອທີ່ບໍ່ເຕັມເມັດເຕັມໜ່ວຍ, ເພາະທຸກຄົນມີເວລາຝຶກຊ້ອມເຮືອໃນເວລາຕອນບ່າຍປະມານ 5 ຫາ 6 ໂມງແລງ ຈຶ່ງສາມາດເຕົ້າໂຮມກັນລົງຝຶກຊ້ອມ. ເຖິງຈະອິດເມື່ອຍຈາກໜ້ານາ ຫຼື ຮົ້ວສວນມາພໍສົມຄວນກໍຕາມ, ແຕ່ທຸກຄົນກໍໄດ້ຕັດສິນໃຈສູງເພື່ອນຳໃຊ້ເວລາດັ່ງກ່າວໃຫ້ສາມາດບັນລຸເປົ້າໝາຍຕາມຂະບວນການຝຶກຊ້ອມກິລາໜ້ານ້ຳທີ່ຕົນເອງມັກຮັກ, ທັງແມ່ນພັນທະຂອງຕົນທີ່ຕ້ອງໄດ້ປະກອບສ່ວນນຳຂະບວນການຂອງບ້ານ ທີ່ເປັນສ່ວນຮ່ວມໜຶ່ງທີ່ສຳຄັນອັນສືບເນື່ອງມາຈາກບັນພະບຸລຸດ ກໍຄືພໍ່ແມ່ພີ່ນ້ອງທີ່ເຄີຍປະຕິບັດກັນມາ. ນ້ອງພາຍເຮືອມາຈາກບ້ານນາວານີ້ ໃຈມັກແຕ່ອາຍຸ 14 ປີພຸ້ນແຫຼະ. 12 ປີພາຍເຮືອມານີ້. ພາຍເຮືອມາ 16 ປີ. ບໍ່ເບື່ອບໍ່? ຄັບ ບໍ່ ພາຍມາດົນແລ້ວ. ບໍ່ເບື່ອເດ້ ໃຈມັກເດ້. ດີ ບໍ່ມີຄວາມຫຍຸ້ງຍາກບໍ່ກັບຄອບຄົວເດ້? ກໍບໍ່ຫຍຸ້ງບໍ່ຍາກເດ້ລະ ໃຈມັກເດ້ ໃຈສະໝັກເດ້. ມີຄວາມຫວັງໜ້ອຍຫຼາຍປານໃດກັບລາງວັນນີ້? ໂອ້ ກໍເກືອບວ່າ 100 ເປີເຊັນພຸ້ນແຫຼະ. ສາເຫດໃດຈຶ່ງໝັ້ນໃຈປານນັ້ນ? ເຮົາໃຈມັກແລ້ວຕຸ້ມລຸມກັນ ຄວາມສາມັກຄີຫັ້ນນະປະ ຖ້າມີຄວາມສາມັກຄີອັນໃດກໍສຳເລັດໄດ້ຫັ້ນນະ. ການຝຶກຊ້ອມເຮືອມີສອງວິທີດ້ວຍກັນຄື ການຝຶກຊ້ອມດ້ວຍວິທີການນຳເຮືອຊ້ອມ ໂດຍສະເພາະມານັ່ງຝຶກຊ້ອມ ຫຼື ຈະນຳເຮືອຕົວຈິງທີ່ຈະນຳໄປແຂ່ງຂັນນັ້ນເຂົ້າມານັ່ງຝຶກຊ້ອມ ແມ່ນແລ້ວແຕ່ເງື່ອນໄຂຂອງຜູ້ຝຶກຂອງໃຜລາວ ທີ່ຈະນຳໃຊ້ວິທີການໃດກ່ອນ ແລະ ເຮືອຝຶກຊ້ອມ ຫຼື ເຮືອຈະນຳເຂົ້າແຂ່ງຂັນຕົວຈິງ ແມ່ນມີຄວາມແຕກຕ່າງພໍສົມຄວນ. ສະເພາະເຮືອເພື່ອການຝຶກຊ້ອມນັ້ນ ອາດຈະໄດ້ປັບເຕັກນິກຫຼາຍຢ່າງ ເປັນຕົ້ນແມ່ນເພີ່ມນ້ຳໜັກໃດໜຶ່ງຢູ່ຕາມລຳເຮືອ ຫຼື ການປັບລະດັບໃຫ້ມີຄວາມຕ້ານຕໍ່ແລວນ້ຳສູງກວ່າເຮືອປົກກະຕິ ແມ່ນອີງຕາມວິຊາການຕົວຈິງ. ທັງນີ້ກໍເພື່ອໃຫ້ນັກສີພາຍນັ້ນໄດ້ຊິນເຄີຍກັບການທົດສອບເຮືອທີ່ໜັກ ແລະ ຝືດໃນໄລຍະໃດໜຶ່ງສາກ່ອນ. ຈາກນັ້ນ ເມື່ອໃກ້ຈະຮອດມື້ແຂ່ງຂັນປະມານອາທິດໜຶ່ງ ຈຶ່ງສາມາດຊ້ອມເຮືອຕົວຈິງທີ່ເຂົ້າແຂ່ງຂັນ. ພື້ນຖານຂອງການກ້າວສູ່ໄຊຊະນະແທ້ໆນີ້ ມັນຕ້ອງອີງໃສ່ອັນໃດແດ່? ພື້ນຖານເພື່ອກ້າວໄຊຊະນະອັນແທ້ຈິງນີ້ກໍ ໜຶ່ງ ເວົ້າເລື່ອງພະລະກຳລັງ, ສອງ ແລ້ວແມ່ນເວົ້າເລື່ອງການປະຕິບັດລະບຽບຫຼັກການຕ່າງໆ ທີ່ວ່າເຮົາເປັນນັກກິລາຈະຄວນຍຶດຖືອັນໃດ, ໜຶ່ງ ການກິນເຫຼົ້າເມົາຢາ, ສອງ ການທ່ຽວເດິກ ຫຼືວ່າອັນນີ້ເປັນສຳຄັນຕົວນີ້ເນາະ. ຖ້າຖືປັດໄຈໄດ້ສອງສາມຢ່າງ ຖືວ່ານັກກິລາຂອງເຮົາຈະມີຄວາມເຂັ້ມແຂງ ຫຼືວ່າຮັບໄຊຊະນະໄດ້. ສຳລັບເຮືອເດ? ສຳລັບເຮືອກະມີສ່ວນເນາະ. ສຳລັບເຮືອນີ້ເຮົາຕ້ອງເບິ່ງວ່າພື້ນຖານຂອງເຮືອເຮົາມັນຈະມີການແລ່ນ ຫຼືວ່າວິ່ງເຕັ້ນດ້ວຍຄວາມໄວໄດ້ຂະໜາດໃດ. ຖ້າວ່າເຮືອເຮົາບໍ່ເໝາະ ເຮົາຕ້ອງມີການສ້ອມແປງໃຫ້ມັນດີ ແປງໃຫ້ມັນດີຂຶ້ນ. ສົມມຸດວ່າມັນຕ້ອງຊອກຫາຊ່າງຄົນທີ່ມີຝີມືໜ້ອຍໜຶ່ງ ວ່າລະດັບເຮືອນີ້ມັນຄວນຈະໄປໄດ້ສ່ຳໃດ. ຫຼັງຈາກນັ້ນແປງເຮືອແລ້ວ ແລ້ວກໍຕ້ອງມີການເຄື່ອນໄຫວ ຫຼືວ່າເລື່ອງຂັນນັອດ ຫຼືວ່າຕາມພາສາບ້ານເຮົາວ່າຂັນສະເໜາະເຮືອນະ, ຂັນເຮືອນີ້ມີການອີງໃສ່ນັກກິລາຕົວຈິງວ່າ ເຂົາເຈົ້າຄວນແຕ່ງເຮືອໃສ່ການນັ່ງຂອງເຂົາເຈົ້າໄດ້ແບບໃດ, ເຮືອຈະອ່ອນຈະແຂງ ນັກກິລາເຂົາເຈົ້າຈະຮູ້ຈັກແຕ່ງໃຫ້ເຮືອມັນແລ່ນໄດ້ໄປຕາມແມ່ນ້ຳນີ້ນະ. ຕົວນີ້ເປັນພື້ນຖານອັນໜຶ່ງ. ຖ້າວ່າເຮືອນີ້ມັນຈະໜັກ ຫຼືຈະເບົາ ຫຼືວ່າມັນແຕ່ງບໍ່ໄດ້ນີ້ ຕົວນີ້ກໍມີສ່ວນພາໃຫ້ເສຍໄດ້. ຜູ້ຝຶກໃນການຊ້ອມແມ່ນການສອນຢູ່ຫົວເຮືອຕົວຈິງເລີຍ ຕາມເຕັກນິກ ແລະ ປະສົບການຂອງຜູ້ຝຶກທີ່ເຫັນວ່າວິທີການໃດຈະໄດ້ຜົນກວ່າ ເພື່ອເປົ້າໝາຍຍາດເອົາໄຊຊະນະໃນທຸກໆໜ້ານ້ຳທີ່ຈະເຂົ້າຮ່ວມແຂ່ງຂັນ. ດັ່ງນັ້ນ ເວລາໃນການຝຶກສອນຈະເປັນກາງເວັນ ຫຼື ກາງຄືນ ຖ້ານັກສີພາຍພ້ອມ ແມ່ນຈະໄດ້ປະຕິບັດເປັນປະຈຳ. ຕົວລຳເຮືອທີ່ບໍ່ແມ່ນຕົວລຳເຮືອເຂົາ ອັນນີ້ເຮົາບໍ່ໄດ້ກ່ຽວ ເຮົາຕ້ອງເຂັ້ມງວດເຮົາຢ່າງດຽວ ອັນໃດເຮົາຊິເນັ້ນເຂົາຢູ່ຕະຫຼອດ. ກິລາໜ້ານ້ຳໄດ້ຂະຫຍາຍຕົວຢ່າງກວ້າງຂວາງຕາມສະພາບແວດລ້ອມຂອງສັງຄົມທີ່ມີການຂະຫຍາຍຕົວ. ສ່ວນໜຶ່ງກໍແມ່ນເພື່ອການໂປຣໂມດການທ່ອງທ່ຽວທີ່ຕິດພັນກັບປະເພນີທາງດ້ານວັດທະນະທຳ, ຈະເປັນອົງການ ຫຼື ບໍລິສັດເປັນຜູ້ຈັດຕັ້ງງານຊ່ວງເຮືອ, ລວມເຖິງໝູ່ບ້ານຈັດຂຶ້ນ ກໍສົ່ງຜົນດີຕໍ່ສ່ວນລວມ. ດັ່ງນັ້ນ ເມື່ອຄວາມຕ້ອງການຂອງສັງຄົມສູງຂຶ້ນ, ພິຖີພິຖັນໃນການຄັດເລືອກນັກສີພາຍຂອງແຕ່ລະໝູ່ບ້ານ, ບັນດານັກສີພາຍກໍເລີ່ມມີເງື່ອນໄຂເພື່ອປັບຕົວເຂົ້າຫາໂອກາດ ແລະ ເງື່ອນໄຂດັ່ງກ່າວ, ເຊິ່ງຜ່ານມາກໍໄດ້ມີການບໍລິການ ແລະ ມີຜົນຕອບຮັບທີ່ດີພໍສົມຄວນ, ຈະເປັນພາຍໃນ ຫຼື ຕ່າງປະເທດກໍແລ້ວແຕ່. ອີງໃສ່ທາງດ້ານການຝຶກແອບ ແລະ ກໍຝຶກຊ້ອມ ກໍເຮັດໃຫ້ຊາວຕ່າງປະເທດ ກໍຄືບ້ານໃກ້ເຮືອນຄຽງນີ້ສົນໃຈໃນການເລື່ອງຕົວນັກກິລາ ກໍຄືຢາກເອົາໄປພາຍເຮືອໃຫ້ ຄວາມໝາຍ. ກໍໃນນັ້ນກໍມີນະໂຍບາຍຄ່າແຮງງານ ຕາມທີ່ວ່າການຕົກລົງຂອງທາງເບື້ອງຜູ້ໄປບໍລິການແຮງງານ ແລ້ວກະທາງເບື້ອງຜູ້ທີ່ໃຊ້ແຮງງານ ອັນນັ້ນກະຖ້າວ່າຕົກລົງກັນໄດ້ແລ້ວແມ່ນ ບົນຄວາມເອກະພາບແລ້ວແມ່ນ ພວກເຮົາກໍໄດ້ໄປຮັບໃຊ້ໃຫ້ແກ່ຕ່າງປະເທດ ເປັນຕົ້ນວ່າສີພາຍລາວ ແຕ່ວ່າໄປພາຍເຮືອໄທ. ແຕ່ນັ້ນການເດີນທາງເຂົ້າຮ່ວມກໍໄປຕາມລະບົບຂອງລະບຽບຂອງກົມ ຕມ ເພິ່ນວາງອອກ ກໍຄືລະບຽບຂອງປະເທດວາງໄວ້ຫັ້ນ. ມາມື້ນີ້ເນາະ ກໍເວົ້າເຮົາມາຢ້ຽມບ້ານເຮົາ ບ້ານເຮົາພະ ເຮັດໃຫ້ວ່າບ້ານຄຳກັບບ້ານເຮົາເປັນເມືອງພີ່ເມືອງນ້ອງກັນເນາະ ກໍໄດ້ວ່າເຫັນ